ຄລິບນີ້ຈະສອນວິທີແກ້ບົດຝຶກຫັດຄະນິດສາດ ມ.7 ເປັນບົດທີ 3 ຂໍ້ທີ 2 ຄ ຄວາຍ. ເພິ່ນບອກວ່າໃຫ້ຊອກຫາພົດທຳອິດຂອງອັນດັບ bn ຊຶ່ງກຳນົດໃຫ້ແມ່ນ bn ນີ້ເທົ່າກັບ a 3n ລົບ c ແລະ an ເທົ່າກັບ n. ໃນນີ້ໃຫ້ເຂົ້າໃຈວ່າ ຫາພົດທຳອິດຂອງອັນດັບ bn ໝາຍຄວາມວ່າຊອກແຕ່ພົດທີ 1 ຮອດພົດທີ 5. ພົດທີ 1 ຂຽນແນວໃດ? ພົດທີ 1 ກໍແມ່ນໝາຍເຖິງວ່າ b1, ພົດທີ 2 ກໍຈະເປັນ b2, ພົດທີ 3 ກໍ b3, ພົດທີ 4 ກໍເປັນ b4, ພົດທີ 5 ກໍຈະເປັນ b5. ແລ້ວ b1 ນີ້ໄດ້ເທົ່າເທົ່າໃດ? ຄິດໄລ່ແນວໃດ? ເຮົາກໍພໍພຽງແຕ່ເອົາເລກ 1 ນີ້ມາແທນໃສ່ບ່ອນ n ຕົວນີ້ເນາະ. ເລີ່ມຈາກຕົວນີ້ສາກ່ອນ n ນີ້ແທນເລກ 1 ອັນນີ້ກໍເປັນເລກ 1 ຊັ້ນກໍຈະໄດ້ເປັນ a 3 ຄູນໃຫ້ 1 ແລ້ວກໍລົບ 4 3 1 3 ນີ້ຈະກາຍເປັນ a 3 ເນາະ a ຫ້ອຍ 3 ເນາະ ແລ້ວກໍລົບໃຫ້ 4. ຈາກນີ້ໃຫ້ມາສັງເກດຕົວນີ້ບັດນີ້ນະ a 3 ໝາຍຄວາມວ່າ n ຕົວນີ້ແມ່ນເປັນເລກ 3 ນີ້ເປັນເລກ 3 ນີ້ກໍເປັນເລກ 3 ເດ້. ຄັນຊັ້ນກໍໝາຍວ່າ a 3 ເທົ່າກັບ 3 ນີ້ກໍຈະໄດ້ເປັນ 3 ລົບ 4 ເທົ່າກັບລົບ 1. ອັນນີ້ແມ່ນ b1. ບາດນີ້ຢາກໄດ້ b2 ເຮົາເຮັດແນວໃດ? ບາດນີ້ຢາກໄດ້ b2 ກໍພຽງແຕ່ເອົາເລກ 2 ມາແທນໃສ່ບ່ອນຕົວນີ້. ອັນນີ້ເປັນເລກ 2 ຕົວນີ້ກໍເປັນເລກ 2 ກໍຈະໄດ້ເປັນ a 3 ຄູນ 2 ອັນນີ້ຄຳນວນເລີຍ 3 ຄູນ 2 ເທົ່າກັບ 6 ຈະກາຍເປັນ a 6 ລົບ 4 ເທົ່າກັບ ບາດນີ້ a 6 ບາດນີ້ໃຫ້ສັງເກດຕົວນີ້ ກໍໝາຍຄວາມວ່າແທນຕົວນີ້ເປັນເລກ 6 ແລະ ຕົວນີ້ກໍເປັນ 6 ໝາຍຄວາມວ່າ a 6 ເທົ່າກັບ 6 ນີ້ກໍຈະໄດ້ເປັນ 6 ລົບ 4 ເທົ່າກັບ 2. ບາດນີ້ຢາກໄດ້ b3 ກໍແທນ n ໂດຍເລກ 3 ນີ້ກໍເປັນ 3 ນີ້ກໍເປັນ 3 ເຮົາກໍຈະໄດ້ເປັນ a 3 ຄູນ 3 ເທົ່າກັບ 9 ຈະກາຍເປັນ a 9 ເນາະ ຈະເທົ່າກັບ a 9 ລົບ 4. ບາດນີ້ a 9 ເຮົາກໍແທນນີ້ດ້ວຍເລກ 9 ເລກ 9 ຕົວນີ້ກໍເປັນເລກ 9 ເດ້. ຊັ້ນ a 9 ເທົ່າກັບ 9 ນີ້ກໍຈະໄດ້ເປັນ 9 ລົບ 4 ເທົ່າກັບ 5. ບາດນີ້ຢາກໄດ້ b4 ຫຼື ພົດທີ 4 ເຮົາກໍແທນ n ນີ້ດ້ວຍເລກ 4 ເນຍ ເລກ 4 ຕົວນີ້ກໍເປັນເລກ 4 ກໍຈະໄດ້ເປັນ a 3 ຄູນ 4 ເນຍ 3 4 12 ນີ້ກໍຈະເທົ່າກັບ a 12 ລົບ 4 ເທົ່າກັບ ບາດນີ້ a 12 ເຮົາກໍແທນ 12 ໃສ່ບ່ອນຕົວນີ້ ບ່ອນ n ຕົວນີ້ນີ້ຈະເປັນ 12 ອັນນີ້ກໍແມ່ນ 12 ໝາຍຄວາມວ່າ a 12 ເທົ່າ 12 ນີ້ກໍຈະເປັນ 12 ລົບ 4 ເທົ່າກັບ 8. ແລະ ບັດນີ້ເຮົາຢາກໄດ້ພົດທີ 5 ຫຼືວ່າ b5 ເທົ່າກັບ ເຮົາກໍເອົາ 5 ມາແທນໃສ່ບ່ອນນີ້ຄືເກົ່າ ແທນໃສ່ບ່ອນນີ້ນີ້ ໝາຍຄວາມວ່າບ່ອນ n ນີ້ເປັນເລກ 5 ບ່ອນນີ້ກໍຈະເປັນເລກ 5 ຈະໄດ້ເທົ່າກັບ a 3 ຄູນ 5 ເທົ່າກັບ 15 ຈະເປັນ a 15 ແລະ ລົບໃຫ້ 4 ເທົ່າກັບ ຈາກນີ້ 15 ຕົວນີ້ເຮົາກໍມາແທນໃສ່ບ່ອນນີ້ an ເທົ່າກັບ n ນີ້ກໍເປັນ 15 ບ່ອນນີ້ກໍຈະເປັນ 15 ໝາຍຄວາມວ່າ a 15 ເທົ່າ 15 ສະນັ້ນກໍຈະເທົ່າກັບ 15 ລົບ 4 ເທົ່າກັບ 11. ດັ່ງນັ້ນເຮົາສະຫຼຸບໄດ້ວ່າ ຫາພົດທຳອິດຂອງອັນດັບ bn ທີ່ໃຫ້ມານີ້ແມ່ນ ລົບ 1 2 5 8 11. ອັນນີ້ແມ່ນວິທີການແກ້ໃນໂຈດເລກຂໍ້ນີ້. ທ້າຍນີ້ຝາກທຸກຄົນກົດໃຈ, ໄລຄ໌, ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ. ຝາກເພື່ອນໆທຸກຄົນຝາກກົດແຊເນາະ ໃຫ້ນ້ອງໆນັກຮຽນລູກຫຼານຂອງພວກເຮົາໄດ້ເຫັນນຳກັນວ່າ ວິທີແກ້ເລກລັກສະນະແບບນີ້ແມ່ນເຮົາຈະເຮັດແນວໃດ.